ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ບ່າວພອນພາມາຍ່າງຫຼິ້ນໝູ່ບ້ານເນາະ. ນີ້ກໍຄືໝູ່ບ້ານບ້ານເກີດເມືອງນອນບ່າວພອນເດີ. ນີ້ເບິ່ງຖະໜົນຫົນທາງ ນີ້ກໍຄືຖະໜົນທີ່ຊາວບ້ານເພິ່ນພາກັນເຮັດເອງເດ້ພໍ່ແມ່ພີ່ນ້ອງເອີຍ. ນີ້ອອກເງິນກັນເຮືອນລະ 3 ລ້ານເນາະ, 3 ລ້ານກໍປະມານ 10,000 ບາດພໍ່ແມ່ພີ່ນ້ອງ. ນີ້ບ່າວພອນຊິໃຫ້ມາເບິ່ງ ເຫັນບໍ່? ຢູ່ບ້ານບ່າວພອນນະມີແຕ່ຮ້ານເວດເດ້ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່ນີ້? ຮ້ານເວດເພິ່ນຂາຍຂອງ ເຫັນບໍ່? ບໍ່ມີຮ້ານລາວ, ຮ້ານລາວເຈັ້ງເບິດແລ້ວ, ຂາຍບໍ່ແພ້ເວດເນາະ. ເຫັນບໍ່ນີ້ພໍ່ແມ່ພີ່ນ້ອງນີ້? ເຫັນບໍ່ນີ້? ມີແຕ່ຮ້ານເວດໄດ໋ນີ້ ເຫັນບໍ່? ຮ້ານຄົນລາວບໍ່ມີແລ້ວ ຮ້ານຄົນລາວນີ້ ເພາະວ່າເວດເຂົ້າມາໃນໝູ່ບ້ານແລ້ວມັນເຮັດໃຫ້ການຂາຍຂອງສູ້ເວດບໍ່ໄດ້ ເພາະວ່າເວດມັນຂາຍລາຄາຖືກ ມັນມີຕົ້ນທຶນຫຼາຍເນາະ. ນັ້ນແຫຼະພໍ່ແມ່ພີ່ນ້ອງເອີຍ. ເຫັນບໍ່ນີ້ພໍ່ແມ່ພີ່ນ້ອງ? ນີ້ຮ້ານນີ້ກໍຄືຮ້ານທີສອງນີ້ ໃນໝູ່ບ້ານນີ້ມີຢູ່ປະມານສາມສີ່ຮ້ານ ສີ່ຮ້ານ ເຫັນບໍ່? ມີແຕ່ຮ້ານໃຫຍ່ໆ ມີແຕ່ຮ້ານເວດທັງໝົດນີ້ ເຫັນບໍ່ພໍ່ແມ່ພີ່ນ້ອງ? ເຫັນບໍ່? ຄົນລາວເພິ່ນຊິເຮັດຫຍັງຊະນະເວດເນາະ ເພາະວ່າເວດມັນກະເຂົ້າມາມັນຕົ້ນທຶນຫຼາຍເນາະ ມັນເຮັດຮ້ານບັກໃຫຍ່ໆ ພໍ່ແມ່ພີ່ນ້ອງເອີຍ. ເບິ່ງແດ່ນີ້ ເຫັນບໍ່ນີ້? ເຫັນບໍ່ນີ້? ຮ້ານເວດນີ້ ຮະ ເຫັນບໍ່ນີ້? ຢູ່ນີ້ສອງຮ້ານ ຢູ່ຂ້າງຫຼັງບ່າວພອນອີກຮ້ານໜຶ່ງ ແລະຢູ່ບ້ານໃຫຍ່ອີກ ຢູ່ຂ້າງລ່າງພຸ້ນອີກຮ້ານໜຶ່ງ ພໍ່ແມ່ພີ່ນ້ອງເອີຍ. ນີ້ຄືໝູ່ບ້ານເນາະ ໝູ່ບ້ານບ່າວພອນນີ້ແຫຼະ ໝູ່ບ້ານບ່າວພອນຢູ່ຕັ້ງແຕ່ເລັກໆຈົນໃຫຍ່ເນາະ ພໍ່ແມ່ພີ່ນ້ອງ ແລ້ວກໍໄປມີຄອບຄົວຢູ່ທາງໃຕ້ພຸ້ນ. ເຫັນບໍ່ນີ້? ຖະໜົນຫົນທາງນີ້ກໍຄື ອັນນີ້ເປັນຖະໜົນທີ່ຊາວບ້ານອອກເງິນເຮັດເອງເດ້ ເພິ່ນເຮັດຄັກຢູ່ ພໍ່ແມ່ພີ່ນ້ອງເອີຍ. ເປັນທາງປູນເນາະ ທາງປູນໜາ 20 ເຊັນພຸ້ນໃດ໋ນີ້ ໜາ 20 ເຊັນ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່ນີ້ ໝູ່ບ້ານ ເຫັນບໍ່? ໝູ່ບ້ານມັນຊິເປັນແບບນີ້ ໝູ່ບ້ານຄົນກໍຊິງຽບໆແດ່ຈັກໜ້ອຍໜຶ່ງເນາະ ເພາະວ່າຄົນໄປໄທໝົດແລ້ວ ພໍ່ແມ່ພີ່ນ້ອງເອີຍ. ຄົນໄປໄທ ແລ້ວກໍຊ່ວງນີ້ມັນເປັນຍາມໄຮ່ຍາມນາຫັ້ນນະ ເຫັນບໍ່ນີ້? ອັນນີ້ຄືບ້ານບ່າວພອນແທ້ໆເດີ ອັນນີ້ເດີ ບ້ານບ່າວພອນແທ້ໆເລີຍນີ້. ເຫັນບໍ່ນີ້? ນີ້ພໍ່ແມ່ພີ່ນ້ອງ ບ່າວພອນຊິຖ່າຍໃຫ້ເບິ່ງເລີຍນີ້. ນີ້ຄືບ້ານບ່າວພອນເນາະ. ນີ້ທາງກໍເປັນທາງຂອງປະຊາຊົນ ໝູ່ບ້ານມັນ ໝູ່ບ້ານໜຶ່ງປະມານ 500-600 ຫຼັງຄາພຸ້ນເດ້ ພໍ່ແມ່ພີ່ນ້ອງເອີຍ. ກະສະແດງວ່າໝູ່ບ້ານໃຫຍ່ເຕີບເນາະ ບ້ານບ່າວພອນນີ້. ເຫັນບໍ່ນີ້? ເພິ່ນກຳລັງສ້າງ ເຫັນບໍ່ນີ້? ນີ້ກໍຄືເຮືອນເນາະ ຖ້າໃຜໄປເຮັດງານເຮັດການຢູ່ໄທກໍມີເຮືອນງາມໆ ແບບນີ້. ນີ້ເຮືອນລູກເຮືອນເຕົ້າ ເພິ່ນຝາກເງິນມາໃຫ້ເຮັດໝົດເລີຍເດ້ ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່ນີ້? ນີ້ພໍ່ແມ່ພີ່ນ້ອງເອີຍ ນີ້ ບ່າວພອນຍ່າງເນາະ ບ່າວພອນບໍ່ມີລົດ ພໍ່ແມ່ພີ່ນ້ອງເອີຍ. ມາຢູ່ບ້ານບໍ່ມີລົດເນາະ ບໍ່ມີລົດ ເພາະວ່າມີແຕ່ລົດເອື້ອຍລົດອ້າຍ ເພິ່ນກໍເອົາໄປໄຮ່ໄປນາເນາະ. ບ່າວພອນກໍບໍ່ໄດ້ໄປໃສ ບ່າວພອນກໍເລີຍຍ່າງຫຼິ້ນເນາະ ຍ່າງຫາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ. ເຫັນບໍ່? ເຮືອນນີ້ຊິໄປແບບນີ້ ທາງນີ້ເພິ່ນຫາກະເທເນາະ ພໍ່ແມ່ພີ່ນ້ອງ. ນີ້ເພິ່ນເຮັດປ້າຍເຮັດຫຍັງ ແລ້ວກະມີທາງອອກໄປທາງນີ້ກໍເປັນໝູ່ບ້ານນ້ອຍໆ ອອກໄປ ມີໝູ່ບ້ານນ້ອຍອີກຫຼັງໜຶ່ງ. ເຫັນບໍ່ພໍ່ແມ່ພີ່ນ້ອງ? ນີ້ບ່າວພອນຊິໃຫ້ເບິ່ງເນາະ ບ່າວພອນຊິໃຫ້ເບິ່ງຮ້ານຄ້າຢູ່ບ້ານເນາະ. ນີ້ມັນເຈັ້ງເນາະ ເຈັ້ງເພາະວ່າຂາຍບໍ່ແພ້ເວດ ເຫັນບໍ່? ເມື່ອກ່ອນນີ້ເພິ່ນຊິຄ້າຂາຍຄືກັນ ຮ້ານເລັກໆນ້ອຍໆ ແຖວນີ້ເພິ່ນຊິຄ້າຂາຍເບິດແຕ່ກ່ອນເນາະ. ຕັ້ງແຕ່ເວດເຂົ້າມານີ້ ມັນກໍເລີຍເຮັດໃຫ້ຊາວບ້ານນະເລີກຄ້າເລີກຂາຍ ພໍ່ແມ່ພີ່ນ້ອງເອີຍ. ນີ້ບ່າວພອນຊິຖ່າຍເບິ່ງຮ້ານນີ້ເຈັ້ງໝົດເລີຍເດ້ ຕັ້ງແຕ່ເວດເຂົ້າມາ ຄົນລາວຂາຍຂອງສູ້ເວດບໍ່ໄດ້. ນີ້ແຫຼະ ນີ້ບ່າວພອນຊິຖ່າຍເບິ່ງ ເຫັນບໍ່? ບ່າວພອນຊິຖ່າຍເບິ່ງ ນີ້ເຫັນບໍ່? ມີແຕ່ຮ້ານຄ້າຮ້ານຂາຍ ແຕ່ກ່ອນນະເພິ່ນຂາຍຈົນໝົດເລີຍເດ້ ແຕ່ກ່ອນເພິ່ນຂາຍຂອງທັງໝົດເລີຍແຖວນີ້ນະ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ຂໍໂທດພໍ່ແມ່ພີ່ນ້ອງ ເວົ້າຕັ້ງດົນລືມໃສ່ໄມເນາະ. ນີ້ເຫັນບໍ່? ນີ້ຄືຮ້ານນີ້ກໍເພິ່ນເລີກຂາຍແລ້ວເນາະ ແຕ່ກ່ອນເປັນຮ້ານຄ້າຂາຍນີ້ ໂອ້ຍ ຂາຍດີໄດ໋ ແຕ່ວ່າພໍເວດເຂົ້າມາ ເພິ່ນກໍເລີກຄ້າເລີກຂາຍເນາະ. ນີ້ບ່າວພອນຊິໃຫ້ເບິ່ງ ນີ້ແມ່ນເບິດເລີຍ ນີ້ເຫັນບໍ່? ນີ້ເຫັນບໍ່? ນີ້ຊິຄ້າຂາຍ ຄ້າຂາຍຫອຍໄປນີ້ ແຕ່ວ່າເຮັດໄດ້ຊະ ຕັ້ງແຕ່ເວດມາແລ້ວເພິ່ນກໍເລີກຄ້າເລີກຂາຍເນາະ. ແມ່ຮ້ານນະ ຮ້ານເຈັ້ງເບິດ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່? ແຖວນີ້ກໍມີແຕ່ຮ້ານ ເຫັນບໍ່ນີ້? ເພິ່ນກໍເລີກຄ້າເລີກຂາຍແລ້ວ ມັນສູ້ຫວຽດບໍ່ໄດ້ເນາະ ຫວຽດມັນມາຫຼາຍໂພດເນາະ. ເຫັນບໍ່ນີ້ທຸກຄົນ? ນີ້ຄືບ້ານເຮືອນເນາະ ບ້ານເຮືອນຢູ່ປະເທດລາວກໍຊິເປັນແບບນີ້ເບິດທຸກໝ່ອງເນາະ. ປະເທດລາວ ນີ້ລົງໄປຂ້າງລ່າງນີ້ກໍເປັນວັດ ເປັນເຮືອນເກົ່າບ່າວພອນ ທີ່ບ່າວພອນມາຖ່າຍຣີວິວໃຫ້ເບິ່ງ. ນີ້ເຫັນບໍ່? ເມື່ອກ່ອນນີ້ແຖວນີ້ເປັນຮ້ານຄ້າຮ້ານຂາຍໝົດເລີຍນີ້. ຮ້ານສ້ອມປອກສ້ອມແປງກໍສູ້ເວດບໍ່ໄດ້ແລ້ວ ເພາະວ່າເວດມັນເຮັດທຸກຢ່າງເນາະ ພໍ່ແມ່ພີ່ນ້ອງ. ເວດມັນເຮັດເບິດທຸກຢ່າງ ເວດມັນເຮັດເບິດທຸກຢ່າງ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່ນີ້ ນີ້ຄືໝູ່ບ້ານໃຫຍ່ເດ້ນີ້ ໝູ່ບ້ານໃຫຍ່ເນາະ ໃຫຍ່ເຕີບແລ້ວໝູ່ບ້ານ. ໂອ້ ຕົ້ນນີ້ຄືໃຫຍ່ແທ້ ພໍ່ແມ່ພີ່ນ້ອງເອີຍ. ນີ້ເຮືອນ ເຮືອນນີ້ກວ້າງເດ້ ໝູ່ບ້ານນີ້ ມັນຈະຂຶ້ນໄປທາງໃນເຂົ້າໄປອີກ ພໍ່ແມ່ພີ່ນ້ອງເອີຍ. ແຕ່ກ່ອນນີ້ເປັນຮ້ານຄ້າຮ້ານຂາຍໝົດເລີຍຢູ່ນີ້ ນີ້ ເຫັນບໍ່ ພໍ່ແມ່ພີ່ນ້ອງ. ແຕ່ວ່າຕອນນີ້ເພິ່ນກໍເລີກຄ້າເລີກຂາຍໝົດແລ້ວ. ນີ້ຄືເຮືອນບ່າວພອນ ເຫັນບໍ່ ຂ້າງໜ້າເປັນຮ້ານເວດຄືກັນ. ໂອ້ ໝາກລຳໄຍເປັນຫຼາຍເລີຍທຸກຄົນ ປີນີ້ຜົນລະໄມ້ເປັນຫຼາຍໆໄດ໋ ເຫັນບໍ່ນີ້. ເຫັນບໍ່ນີ້ ຮ້ານກໍເປັນຮ້ານເວດຄືກັນ ເຫັນບໍ່ ພໍ່ແມ່ພີ່ນ້ອງ ພອນຊູມໃຫ້ເບິ່ງນີ້. ເພາະວ່າຄົນລາວມັນຄ້າຂາຍສູ້ເວດບໍ່ໄດ້ແລ້ວ. ນີ້ເຫັນບໍ່ ນີ້ຄືຮ້ານເວດເນາະ ເວດມັນມາຕັ້ງຮ້ານປະຈຳໝູ່ບ້ານ ແລ້ວຄົນລາວກໍເຮັດຫຍັງບໍ່ໄດ້ແລ້ວ. ເຈົ້າຊິເອົາຫຍັງໄປສູ້ເນາະ ເພາະຕົ້ນທຶນເຈົ້າບໍ່ຫຼາຍເນາະ. ແຕ່ກ່ອນນະຄ້າຂາຍມານິກມາຍ່ອຍ ມັນພໍໄດ້ກຳໄລເດ້. ເວດມັນເຂົ້າມາ ມັນເອົາເຂົ້າມາທຸກຢ່າງ ໝາກພິກແປ້ງນົວ ມີແຕ່ຮ້ານສ້ອມປອກສ້ອມແປງມາເຮັດໝົດທຸກຢ່າງ ພໍ່ແມ່ພີ່ນ້ອງເອີຍ. ຄົນລາວກໍເລີຍບໍ່ແພ້ເວດເນາະ. ເຫັນບໍ່ ພໍ່ແມ່ພີ່ນ້ອງ ນີ້ກໍເປັນຮ້ານຄ້າ ນີ້ກໍໄດ້ ນີ້ເຫັນບໍ່ ຮ້ານຄ້າ ຮ້ານສ້ອມແປງເນາະ ນີ້ກໍເນາະ. ນີ້ກໍຮ້ານຄ້າ ພໍ່ແມ່ພີ່ນ້ອງເອີຍ. ເມື່ອກ່ອນນີ້ຄ້າຂາຍເບິດແຖວນີ້ນະ ຄ້າຂາຍໝົດ. ບັດນີ້ເວດມັນເຂົ້າມາ ຄົນເຮົາມັນກໍເຊົາເຮັດແລ້ວເນາະ ມັນບໍ່ສູ້ເວດ ຄືບ່າວພອນເວົ້າຫັ້ນແຫຼະ. ເພາະວ່າເວດມັນມາເຮັດຮ້ານໃຫຍ່ໆ ແບບນີ້ ເຫັນບໍ່ນີ້ ຮ້ານເວດ ເຫັນບໍ່ ພໍ່ແມ່ພີ່ນ້ອງ ມັນເຮັດຮ້ານໃຫຍ່ໆ ແບບນີ້ ມັນກໍ ຄົນລາວກໍສູ້ມັນບໍ່ໄດ້ເນາະ. ອັນນີ້ຄືວັດເດີເນາະ ບ່າວພອນຊິມາຖ່າຍວັດໃຫ້ເບິ່ງ ພໍ່ແມ່ພີ່ນ້ອງເອີຍ. ນີ້ຄືວັດບ້ານເກີດເມືອງນອນບ່າວພອນນີ້ ວັດເນາະ ນີ້ ເຫັນບໍ່ນີ້ ວັດຢູ່ລາວກໍຊິເປັນແບບນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ ເຫັນບໍ່ນີ້ ວັດປະເທດລາວກໍຊິເປັນແບບນີ້ແຫຼະ ເຫັນບໍ່? ຊິບໍ່ຄືຢູ່ໄທເນາະ. ເຂົ້າໄດ້ຢູ່ບໍ່ນີ້ເນາະ? ເພິ່ນຊິລັອກໄວ້ ພໍ່ແມ່ພີ່ນ້ອງເອີຍ ເພາະວ່າງົວຄວາຍມັນມັກເຂົ້ານະ ເພິ່ນກໍເລີຍລັອກໄວ້. ໄປໄດ້ບໍ່ວະ? ເບິ່ງພອນຊິເຂົ້າ ເຫັນບໍ່ ພໍ່ແມ່ພີ່ນ້ອງ? ນີ້ວັດວາອາຮາມຢູ່ປະເທດລາວເນາະ ກໍຊິເຮັດແບບນີ້. ນີ້ພອນຊິຖ່າຍໃຫ້ເບິ່ງ. ນີ້ເຂົາລຽກຫຍັງ ພໍ່ແມ່ພີ່ນ້ອງ? ຖ້າເປັນຄົນໄທນີ້ ເພິ່ນຊິລຽກຫຍັງນີ້? ລຽກ ບ້ານບ່າວພອນລຽກວ່າສິມນີ້ ສິມ. ເພິ່ນກໍເພິ່ງສ້າງໄດ້ຫຼາຍປີແລ້ວເນາະ ຕັ້ງສ້າງໄດ້ຫຼາຍປີແລ້ວນີ້ກໍໄດ້. ພອນຊິພາຂຶ້ນມາເບິ່ງນະ ແຕ່ວ່າບໍ່ສາມາດເປີດຂ້າງໃນໄດ້ເນາະ ເພາະວ່າຂ້າງໃນເພິ່ນລັອກເພິ່ນຫຍັງຢ່າງດີ. ພອນມາຖ່າຍໃຫ້ເບິ່ງ ພໍ່ແມ່ພີ່ນ້ອງ ວັດວາອາຮາມບ້ານບ່າວພອນເນາະ ຊິເປັນແບບນີ້ ພໍ່ແມ່ພີ່ນ້ອງເອີຍ. ເພິ່ນບໍ່ໃຫ້ ນີ້ຄືວັດ ນີ້ຄືເຮືອນ ເຮືອນບ່າວພອນເນາະ ເຮືອນທີ່ເຄີຍຢູ່ກັບພໍ່ກັບແມ່ເນາະ ເຮືອນທີ່ເຄີຍຢູ່ກັບພໍ່ກັບແມ່ ພໍ່ແມ່ພີ່ນ້ອງເອີຍ. ນີ້ ຕັ້ງແຕ່ພໍ່ແມ່ຍັງຢູ່ຕານາຍເນາະ ບ່າວພອນເວົ້າ 200 ປີ ມີຄົນບໍ່ເຊື່ອວ່າມັນຍັງໃໝ່ ບໍ່ໄດ້ຍັງໃໝ່ແລ້ວ ພໍ່ແມ່ພີ່ນ້ອງເອີຍ. ຕາບ່າວພອນເສຍໄປກະເກືອບ 30 ປີແລ້ວເນາະ ຕັ້ງແຕ່ຍຸກພຸ້ນລະ ຕັ້ງແຕ່ຍຸກໄອ້ປະຕິການທະຫານທິມພຸ້ນເດ້ນີ້ ເຮືອນຫຼັງນີ້ ຕັ້ງແຕ່ຍຸກສະໄໝເຂົາລົບກັນພຸ້ນເດ້ ພໍ່ແມ່ພີ່ນ້ອງເອີຍ ຫຼາຍປີແລ້ວເດ້. ພຽງແຕ່ໄມ້ແຕ່ກ່ອນນະ ເຂົາບໍ່ໄດ້ກົບ ໄມ້ມັນດີເນາະ ໄມ້ມັນດີ ເຂົາເອົາໄມ້ດີໆມາເຮັດນະ ກໍເລີຍແບບ ຄືແບບປະຕົກປະຕູນີ້ ບາງຢ່າງມັນກໍປ່ຽນໃໝ່ ເປັນຫຍັງມັນກໍຫັກພັງນັ້ນແຫຼະ ເສົາບາງເສົາກໍປ່ຽນໃໝ່ນະ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ນີ້ຄືສະພາບວັດວາອາຮາມເນາະ ບ້ານເກີດເມືອງນອນບ່າວພອນ. ບ່າວພອນດົນຄືຊິໄດ້ມາເຫັນເທື່ອໜຶ່ງເດ້ທຸກຄົນເດ້. ພອນຊິຖ່າຍເບິ່ງຕອນສະໄໝຍັງນ້ອຍໆນີ້ ໂອ້ຍເນາະ ແຕ່ກີ້ແຕ່ກ່ອນນີ້ຍັງບໍ່ມີແນວນີ້ໄດ໋ ພໍ່ແມ່ພີ່ນ້ອງ. ໃກ້ຊິມີຍາມບຸນເດືອນ 9 ເດືອນ 10 ນີ້ ເພິ່ນກໍຊິຫາເສຍົງເສຫຍ້າເດ້ ພໍ່ແມ່ພີ່ນ້ອງເອີຍ. ບ່າວພອນຊິມາຍ່າງເລາະເບິ່ງຈັກໜ້ອຍເນາະ. ນີ້ຄືຄວາມແຕກຕ່າງລະຫວ່າງວັດບ້ານນອກບ່າວພອນກັບກຸງເທບເນາະ. ແຕ່ວັດກຸງເທບບ່າວພອນຍັງບໍ່ທັນໄດ້ໄປເຫັນຊ້ຳ ພໍ່ແມ່ພີ່ນ້ອງເອີຍ. ລົງໄປລອບນີ້ລະ ຖ້າລົງໄປລອບນີ້ບ່າວພອນຕ້ອງເບິ່ງເນາະ ຕ້ອງເຫັນເນາະ. ລົງໄປລອບນີ້ບ່າວພອນຕ້ອງເບິ່ງ ຕ້ອງເຫັນໃຫ້ໄດ້ເນາະ. ຄືນີ້ເພິ່ນກໍຊິສ້າງ ເພິ່ນຢ້ານແບ້ຢ້ານຫຍັງເຂົ້າໄປ ເໜັ້ນເຂົ້າໄປກວນພະພຸດທະຮູບທີ່ເພິ່ນສ້າງເນາະ ເພິ່ນກໍເລີຍເຮັດເອົາເຫຼັກອີ່ຫຍັງອ້ອມໄວ້ ພໍ່ແມ່ພີ່ນ້ອງເອີຍ. ກໍຊິສ້າງແບບນີ້ເນາະ ນີ້ແຫຼະພໍ່ແມ່ພີ່ນ້ອງເອີຍ ນີ້ຄືວັດບ້ານໂພນຕູມເນາະ. ເຫັນບໍ່ພໍ່ແມ່ພີ່ນ້ອງ? ນີ້ແຫຼະເນາະພໍ່ແມ່ພີ່ນ້ອງ ຄລິບນີ້ກໍບ່າວພອນມາຖ່າຍໝູ່ບ້ານບ່າວພອນໃຫ້ເບິ່ງເນາະ. ຜູ້ໃດເຂົ້າມາກໍຝາກກົດໄລກົດແຊ ກົດຕິດຕາມບ່າວພອນເດີ ເພື່ອເປັນກຳລັງໃຈບ່າວພອນໃຫ້ທຳຄລິບຕໍ່ໄປເດີພໍ່ແມ່ພີ່ນ້ອງ.